ເຮໂລ ສະບາຍດີທຸກຄົນ ເປັນຈັ່ງໃດເນາະ ແຕ່ລະບ້ານແຕ່ລະເມືອງເລີ່ມໜາວກັນແລ້ວບໍ່? ຢູ່ທາງບ້ານແມ່ແກ້ວກໍຖືວ່າລົມພັດຢູ່ວອຍໆ ຫອບເອົາອາກາດໜາວມາຕ້ອນມາຝາກໄດ້ຢູ່ສອງສາມມື້ລະ. ແລະ ສ່ວນອາຫານທີ່ມາພ້ອມກັບລະດູໜາວ ກໍຈະມີຢູ່ຫຼາຍອັນຫຼາຍແນວ ແລະ ໜຶ່ງໃນນັ້ນກໍຄືດອກແຄນັ້ນເອງ. ແລະ ສຳລັບດອກແຄທີ່ແມ່ແກ້ວໄດ້ມາມື້ນີ້ເນາະ ກໍໄດ້ມາຢູ່ຫຼາຍເຕີບ ປະມານໂລ ໂລປາຍພຸ້ນແຫຼະ ເພາະວ່າຊື້ມາອ້າວຫຼາຍເພື່ອນຳມາເຮັດຫຼາຍເມນູ ເພາະວ່າທຸກຄົນຢູ່ໃນເຮືອນນີ້ມັກກິນເມນູກ່ຽວກັບດອກແຄເນາະ ບໍ່ວ່າຈະເປັນອົ່ວດອກແຄ, ຊຸບດອກແຄ ຫຼື ໝົກດອກແຄ ຫຼື ດອກແຄຕາກແຫ້ງແລ້ວນຳມາທອດກິນແບບນີ້ກໍແຊບຄືກັນເນາະ. ສຳລັບດອກແຄທີ່ໄດ້ມາຫຼາຍໆ ມື້ນີ້ແມ່ແກ້ວກໍຈະນຳມາສ້ອມເອົາເກສອນມັນອອກ. ຫຼັງຈາກທີ່ສ້ອມເກສອນອອກແລ້ວ ກໍຈະນຳໄປລ້າງນ້ຳທຳຄວາມສະອາດດີໆ. ຫຼັງຈາກນັ້ນກໍຈະນຳດອກແຄທັງໝົດທີ່ໄດ້ມານີ້ແຫຼະເນາະ ນຳເອົາໄປລວກ ຫຼືວ່ານຳເອົາໄປຕົ້ມຢູ່ໃນນ້ຳຮ້ອນກ່ອນ ເພາະວ່າດອກແຄເນາະຈະມີລົດຊາດອອກຄ່ອນຂ້າງຂົມແດ່. ສະນັ້ນກໍຈະນຳເອົາມາຕົ້ມເພື່ອເອົານ້ຳຂົມມັນອອກໃຫ້ຈືດກ່ອນ. ໃນການຕົ້ມເພື່ອກະວ່າໃຫ້ມັນຈືດດີໆເນາະ ແມ່ແກ້ວກໍຈະໃຊ້ເວລາຕົ້ມຢູ່ສອງຮອບ. ຕົ້ມຮອບໜຶ່ງກໍຈະໃຊ້ເວລາຢູ່ປະມານ 15 ຫຼື 20 ນາທີ. ຈະຕົ້ມຄ້າຍໆຄືກັນກັບເຮົາຕົ້ມໜໍ່ໄມ້ຫັ້ນແຫຼະເນາະ. ຫຼັງຈາກຕົ້ມຮອບທີໜຶ່ງກະວ່າໄດ້ແລ້ວ ກໍຈະນຳມາເຢັນນ້ຳຂົມມັນອອກ. ໃນການຕົ້ມຮອບທຳອິດເນາະ ນ້ຳຂົມກໍຈະອອກເປັນສີອ້າວເຂັ້ມໆແດ່. ຫຼັງຈາກນັ້ນເນາະ ກໍຈະນຳເອົາໝໍ້ມາຄ້າງໄຟຄືນ ແລ້ວກໍເຕີມນ້ຳລົງໄປ ເພື່ອຕົ້ມຮອບທີສອງໄປຕໍ່ອີກ. ສຳລັບຜູ້ໃດທີ່ມັກກິນລົດຊາດອອກຂົມແດ່ ບໍ່ຈຳເປັນນຳມາຕົ້ມຮອບທີສອງອີກກໍໄດ້ເນາະ ອາດຈະຕົ້ມຢູ່ຮອບດຽວກໍພໍແລ້ວ. ແຕ່ສຳລັບແມ່ແກ້ວແລ້ວເນາະ ຄົນບໍ່ມັກກິນຂົມປານໃດ ກໍຈະຕົ້ມໃຫ້ມັນອ້າວຈືດໆໄປເລີຍ ເພາະວ່າຖ້າເຮົານຳມາຕົ້ມສອງນ້ຳໄດ້ແບບນີ້ເນາະ ຄວາມຂົມຈະບໍ່ມີຕິດມາຈັກໜ້ອຍເລີຍ. ຕົ້ມຮອບທີສອງ ຫຼັງຈາກທີ່ກະວ່າໄດ້ແລ້ວເນາະ ກໍຕັກເອົາດອກແຄອອກມາແຊ່ນ້ຳເຢັນໄວ້. ຫຼັງຈາກນັ້ນເນາະ ກໍໃຊ້ມືບີບເອົານ້ຳອອກ ເພື່ອໃຫ້ມັນສະເດັດນ້ຳ ເພື່ອຈະນຳເອົາດອກແຄໄປປີ້ງໄຟຕໍ່. ສຳລັບໄຟໃນການປີ້ງດອກແຄເນາະ ແມ່ແກ້ວກໍຈະໃຊ້ໄຟກາງ. ບາງຄົນທີ່ມັກກິນຂົມຫັ້ນນະເນາະ ເຂົາເຈົ້າກໍຈະບໍ່ນຳເອົາດອກແຄມາຕົ້ມເລີຍໃດ໋. ສ່ວນຫຼາຍເຂົາເຈົ້າກໍຈະນຳເອົາດອກແຄສົດໆມາປີ້ງເລີຍ. ເຮັດແບບນັ້ນກໍໄດ້ຄືກັນເນາະ ຕ່າງແຕ່ວ່າມັນຈະມີລົດຊາດອອກຂົມຫຼາຍເທົ່ານັ້ນເອງ. ນັ້ນກໍຂຶ້ນກັບຄວາມມັກຂອງແຕ່ລະຄົນເນາະ ເພາະວ່າເຮັດແບບນັ້ນກໍແຊບໄປອີກແບບ. ຫຼັງຈາກທີ່ໃຊ້ເວລາປີ້ງໄປ ພໍມັນເລີ່ມແຫ້ມ ເລີ່ມມີກິ່ນຫອມ ກໍຖືວ່າໄດ້ແລ້ວເນາະ. ຄີບດອກແຄອອກປະໄວ້ເພື່ອໃຫ້ມັນເຢັນ. ໄລຍະທີ່ລໍຖ້າເນາະ ເຮົາກໍນຳເອົາໝາກເຜັດ, ຫົວຜັກບົ່ວ, ຫົວຜັກທຽມມາຈີ່ໄຟໄວ້ກ່ອນ. ຫຼັງຈາກນັ້ນເນາະ ເຮົາກໍນຳເອົາດອກແຄທີ່ເຮົາຄີບອອກປະໄວ້ມື້ກີ້ນີ້ຫັ້ນແຫຼະ ນຳມາຊອຍ. ກໍຈະຊອຍເປັນຕອນບາງໆເນາະ ຖ້າເຮົາຊອຍຫ່າງຫຼາຍມັນກໍຈະຫຍາບ. ຫຼັງຈາກທີ່ຊອຍດອກແຄແລ້ວ ກໍນຳເອົາໃບຂີງມາຊອຍຕໍ່. ຫຼັງຈາກທີ່ຊອຍເຄື່ອງແລ້ວແລ້ວ ກັບມາເບິ່ງເຄື່ອງຫອມທີ່ເຮົາຈີ່ໄວ້ກໍສຸກພໍດີ. ນຳເອົາເຄື່ອງຫອມທຸກຢ່າງອອກຈາກໄຟ ແລ້ວກໍມາກຽມຕຳໄດ້ເລີຍບາດນີ້. ສຳລັບການເຮັດແຈ່ວດອກແຄເນາະ ເຄື່ອງກໍຈະບໍ່ມີຫຍັງຫຼາຍ. ຫຼັກໆກໍຈະເປັນດອກແຄ, ໃບຂີງ, ຜັກບົ່ວ, ຫົວຜັກທຽມ ແລ້ວກໍໝາກເຜັດທີ່ຈີ່ສຸກດີແລ້ວ. ຖ້າຜູ້ໃດມັກກິນຫົວສີໄຄເນາະ ກໍຊອຍຫົວສີໄຄໃສ່ລົງໄປນຳ. ແຕ່ແມ່ແກ້ວເຮັດມື້ນີ້ກໍຄືແມ່ແກ້ວບໍ່ໄດ້ໃສ່ເນາະ. ເຄື່ອງຫອມທຸກຢ່າງລົງໃສ່ຄົກ ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວ. ຫຼັງຈາກນັ້ນກໍທຳການຕຳເນາະ ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນແຫຼກລະອຽດດີໆແລ້ວ ຕາມດ້ວຍການໃສ່ດອກແຄລົງໄປ. ຫຼັງຈາກທີ່ໃສ່ດອກແຄລົງໄປແລ້ວ ກໍທຳການຕຳໄປຕໍ່ອີກຈັກໜ່ອຍ ຕາມດ້ວຍການໃສ່ໃບຂີງຊອຍໂຮຍລົງໄປ. ຫຼັງຈາກທີ່ໃສ່ໃບຂີງລົງໄປແລ້ວ ກໍທຳການຕຳໄປຕໍ່ອີກ ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ. ສ່ຳນີ້ກໍຖືວ່າເປັນອັນສຳເລັດເນາະ ສຳລັບເມນູແຈ່ວດອກແຄຂອງແມ່ແກ້ວມື້ນີ້. ເປັນຈັ່ງໃດທຸກຄົນ ສຳລັບເມນູນີ້ເປັນເມນູໂປດໃຜແດ່ເນາະ? ສຳລັບລົດຊາດຂອງແຈ່ວດອກແຄເນາະ ກໍຈະຄ້າຍໆກັນກັບແຈ່ວໂອດບອນ ຕ່າງແຕ່ວ່າແຈ່ວດອກແຄມັນຈະບໍ່ມີລົດສົ້ມຄືແຈ່ວໂອດບອນເນາະ ຈະມີຄວາມຄ້າຍກັນຢູ່ ແຕ່ສຳລັບຄວາມແຊບກໍຖືວ່າແຊບກັນໄປຄົນລະແບບເລີຍແຫຼະ. ສຳລັບແມ່ແກ້ວມື້ນີ້ກໍໄດ້ເຂົ້າໄກ່ນ້ອຍໜຶ້ງມາຮ້ອນໆໃໝ່ໆ ນຳມາບ່າຍກັບແຈ່ວດອກແຄ ກໍຖືວ່າເຂົ້າກັນສຸດໆເລີຍແຫຼະ. ມາເດີທຸກຄົນ ມາປັ້ນເຂົ້າໜຽວບ່າຍແຈ່ວດອກແຄແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.